ບາຍດີ, ມື້ນີ້ທາງຮ້ານບີບີກັນລາວມາຣີວິວປືນອີກແລ້ວເນາະ, ເປີດໂຕຄືເກົ່າຕະຫຼອດນະ. ມື້ນີ້ຊິມາ ດຽວ ກ່ອນອື່ນ ໃຜສົນໃຈສາມາດຕິດຕໍ່ມາທາງວັອດແອັບ ລາຍ ແລ້ວກະເຟສບຸກເນາະ. ໂອເຄ ມື້ນີ້ທາງຮ້ານຊິມາຣີວິວປືນ M92 ເນາະ. ອັນນີ້ເປັນປືນຂອງໄຕ້ຫວັນເນາະ, ຂອງຄ້າຍ SRC ເປັນໂມເດວມັນຄື SR92 ເນາະ. ໂອເຄ ປືນເປັນປືນໄຕ້ຫວັນນະ. ນີ້ ຊິມາເປັນກ່ອງຢາງແບບນີ້ເລີຍ, ຄ້າຍໆກ່ອງຂອງ GNG ເລີຍບໍ ແມ່ນບໍ່? GNE ເນາະ. ໂອເຄ ໂຕນີ້ເປັນປືນສອງແມັກເນາະ, ມາໃຫ້ນຳກັນສອງແມັກ. ໂອເຄ ມາເປີດກ່ອງມາມີແຜ່ເຊັດປືນມາໃຫ້ ແລ້ວກະຄູ່ມື ໃຫ້ເບິ່ງນີ້ກ່ອນ ຊິພາເຂົ້າໄປໂຕປືນ. ໂອເຄ ຄູ່ມື ແລ້ວກະແນະນຳປືນ ແນະນຳວິທີໃຊ້ງານ ແລ້ວກະນັ້ນໂນ່ນນີ້ເນາະ. ໂອເຄ ແລ້ວກະມີແມັກກາຊີນແຍກມາໃຫ້ເປັນແມັກ CO2 ເນາະ, ແມັກ CO2 ນີ້ສຳລັບການໃຊ້ຫຼຽນຂັນເນາະ. ດຽວເບິ່ງວ່າມີຫຼຽນບໍ່ ຊິເອົາມາຂັນໃຫ້ເບິ່ງເນາະ. ໂອເຄ ມັນມີອັນດຶງນີ້ ດຶງລົງ ແລ້ວກະໃສ່. ໂອເຄ ເພາະວ່າແຕ່ກ່ອນເຂົາເຈົ້າບໍ່ເຮັດນີ້ມາ ຕ້ອງເອົາໄມ້ແຍ່ເອົາເນາະ. ໂອເຄ ໄປໜຶ່ງແມັກກັບໜຶ່ງ ມາໂຕປືນນີ້ ປືນນີ້ມີແມັກມາພ້ອມໃນປືນເນາະ. ອັນນີ້ແມັກແກັສທຳມະດາ. ໂອເຄ ບໍ່ມີໂລໂກ້ຫຍັງມາໃຫ້ເລີຍເນາະ, ແມັກພຽວໆເລີຍ. ໂຕນີ້ສີເອີ້ນວ່າງາມເລີຍ, ງາມກວ່າສີເງິນອີກເນາະ. ນີ້ ເຂົາເຈົ້າວ່າສີເທົາ ສີເທົາອອກມ່ວງໆ, ເບິ່ງໃນຄລິບຄົງບໍ່ເຫັນເນາະ, ຖ້າເບິ່ງຢູ່ນອກມັນຊິເຫັນອອກສີເງິນເງົາ ແຕ່ມັນສີອອກມ່ວງໆໜ້ອຍໜຶ່ງ. ໂອເຄ ມີມາກກິ້ງມາໃຫ້ ເປັນມາກກິ້ງຍິງເລເຊີເນາະ ແຕ່ບໍ່ເລິກຫຼາຍ, ຍິງເລເຊີທຳມະດາ. ໂອເຄ ທັງສອງເບື້ອງເລີຍເນາະ, ຍິງເລເຊີມາໃຫ້. ທໍ່ປືນກໍເປັນສີເງິນເນາະ, ທໍ່ໃນເດ ທໍ່ໃນຊິມາເປັນສີດຳ ເຫັນບໍ່? ເປັນສີດຳໃຫ້ ແລ້ວກະມີກັນລື່ນມາ. ນີ້ ກິບມືຢາງຄືທຸກລຸ້ນເນາະ, ກິບມືຢາງ ໂລໂກ້ SRC ມາໃຫ້ ມາສອງເບື້ອງ. ແຕ່ໂຕນີ້ປຸ່ມປົດແມັກມັນເຮັດເທ່ດີ ມັນງາມໆ, ມັນເຮັດໃຫ້ອາລົມຄືກົດກຸ່ມ ກົດກຸ່ມຫຍັງນີ້ແຫຼະ, ບໍ່ແມ່ນກຸ່ມກົດແມັກ, ມັນເປັນໂລໂກ້ຄືເປົ້ານີ້ແຫຼະ, ເປົ້າສຳລັບໄວ້ຍິງຫັ້ນນະ. ແຂນສະໄລກະທົ່ວໄປເນາະ. ມີແຕ່ໂໝດດຽວເນາະ, ເຊມິ ແລ້ວກະເຊບ, ເຊບຍິງບໍ່ໄດ້ເນາະ, ຂຶ້ນໄປເຊມິ. ແລ້ວກະນົກສັບໂຕນີ້ກະແປກໝູ່ເນາະ, ເປັນນົກສັບເຈາະມາ ເຈາະຮູມາ, ຖ້າຂອງຄ້າຍ WE ເນາະ ເປັນນົກເຕັມ ກະງາມຕາມສະໄຕເນາະ. ໂອເຄ ແລ້ວກະບໍ່ມີເຂັມຫຼອກມາໃຫ້ເນາະ, ບໍ່ມີເຂັມຫຼອກມາໃຫ້. ດຽວເບິ່ງ ອິດນີ້ມັນຊິໄປບໍ່? ໂອ້ ນີ້ມັນມີລູກຫຼິ້ນໜ້ອຍໜຶ່ງ. ເຄ ນີ້ບໍ່ໄດ້. ແລ້ວກະສູນຫຼັງບໍ່ມີແຕ້ມສີມາໃຫ້ເນາະ ແຕ່ສູນໜ້າຊິແຕ້ມເປັນສີແດງ ສູນໜ້າ. ຫຼັງກະມີກັນລື່ນ ມີບ່ອນຫ້ອຍເຊືອກໄວ້. ທຳມະດາເນາະ ຄືບາເລັດຕ້າທົ່ວໄປເນາະ. ໂອເຄ ແລ້ວກະແມັກ CO2 ນີ້ ແນະນຳ ດຽວເອົາໂຫຼດເດີມາແປັບໜຶ່ງ. ໂອເຄ ດຽວເບິ່ງກ່ອນ ລອງຕົວນີ້ໄດ້ບໍ່? ໂອ້ ຕົວນີ້ໜາໂພດ ແປັບໜຶ່ງ ແປັບໜຶ່ງ ມາແລ້ວເນາະ. ໂອເຄ ຫາອັນມາເຫັນແລ້ວ ດີກວ່າຫຼຽນບາດ. ນີ້ໄວ້ຂັນອອກ. ໂອເຄ ດຽວມາໃສ່ແກັສ CO2 ໃຫ້ເບິ່ງເລີຍເນາະ. ເອີຍ ມື້ນີ້ຊິຫຼິ້ນແກັສ WE ຄືເກົ່າເນາະ. ແກັສທາງກົ້ນຫົວ. ໜຶ່ງຫຼອດ ໂອເຄ. ກ່ອນຊິໃສ່ແກັສເນາະ ໃຫ້ສີດຊິລິໂຄນກ່ອນເນາະ. ໂອເຄ ໜຶ່ງຈຸດ ເອີຍ ສອງຈຸດ ສາມຈຸດນີ້ເນາະ ແນະນຳໃຫ້ສີດສາມຈຸດນີ້. ແກັສ CO2 ກະໃສ່ຄ່ອຍໆກ່ອນ ເພາະວ່າເຂັມຊະນວນມັນຊິແທງ ຖ້າປ່ອຍແບບ ປ່ອຍປຸດລົງໄປ ຢ້ານເຂັມມັນຊິແທງແຕກກ່ອນເນາະ. ໂອເຄ ຂັນໄປ ຂັນໃຫ້ມັນຖືກລັອກມັນກ່ອນເດີ. ໂອເຄ ຂັນໄປ ຂັນໄປເລື້ອຍໆເນາະ. ໂອເຄ ມັນເລີ່ມແຂງແລ້ວເນາະ ໃຫ້ຂັນເບິດແຮງ ໃຫ້ມັນເຂົ້າເລີຍເນາະ. ໜຶ່ງ ສອງ ສາມ ໂອເຄ ແໜ້ນແລ້ວເນາະ ພໍ ຖ້າແໜ້ນແລ້ວ ເອົາ ດຽວແປັບໜຶ່ງ. ໂອ້ ຍັງບໍ່ທັນໄດ້ເທື່ອ. ໂອເຄ ໄດ້ແລ້ວບາດນີ້. ໂອເຄ ແໜ້ນແລ້ວເນາະ ແລ້ວກະມາທົດສອບກັນເນາະວ່າຊິ ດຽວມາເຕີມແກັສປ໋ອງກ່ອນເນາະ. ຕົວນີ້ຄືກັນ ແກັສປ໋ອງ ແນະນຳໃຫ້ສີດກ່ອນ ໜຶ່ງ ສອງ ສາມຈຸດ. ໂອເຄ ຊິຫຼິ້ນມື້ນີ້ແກັສລາຍພາງຄືເກົ່າເນາະ. ກົດລົງໄປເລີຍເນາະ 10 ວິ. ສອງເທື່ອ. ອັນນີ້ເຮົາເຮັດໃຫ້ແກັສມັນແໜ້ນໆເຕັມໆເນາະ. ດຽວຊິມາລອງເບິ່ງວ່າຊິໄດ້ຄະແນນແນວໃດ. ມາ ຄືທຸກລຸ້ນເນາະ ດຶງລົງມາແລ້ວກໍເຕີມ. ອັນນີ້ໂຫຼດເດີມັນຊິໄວນະ. ໂອເຄ ມາເບິ່ງຄວາມ ຊິເປັນ ປັນຊິເບິ່ງແມັກທຳມະດາກ່ອນເນາະ CO2 ຕໍ່ໄປເນາະ ດຶງລົງມາ. ໂອເຄ ວ່າຄວາມແຮງຊິໄດ້ເທົ່າໃດ. ແມັກທຳມະດາເນາະ ຕູດສີ ເບິ່ງເອົາເນາະ ຕ່າງກັນເນາະ ຫາງຕູດ. ໂອເຄ ເບິ່ງຄວາມແຮງຊິໄດ້ເທົ່າໃດ. 344 341 337 2 ເອົາ ໂອເຄເນາະ ແມັກທຳມະດາ ໂອ້ຍ ດຽວຫຼຸດເຟຣມຊ້ຳ ແມັກທຳມະດາກໍ 300 ເນາະ. ໂອເຄ ໝົດແມັກເນາະ ແມັກທຳມະດາຊິໄດ້ 300 ດຽວມາເບິ່ງແມັກ CO2 ກັນເນາະ ຊິໄດ້ເທົ່າໃດ. ໂອ້ໂຫ ເອົາ 429 ເນາະ. ເອົາ ຄືວ່າໄດ້ ດຽວກ່ອນ ເປີດໃໝ່. ຄວາມແຮງຢູ່ 400 ເນາະ ເຄື່ອງວັດເລີ່ມມີບັນຫາລະ. ເອົາ 400 ເນາະ ຄວາມແຮງ ໝົດແມັກເລີຍ ຄວາມແຮງເຫຼືອ 387 ເນາະ. ໂທດເດີ ບໍ່ຮູ້ຄືກັນວ່າເຄື່ອງວັດມັນມີບັນຫາຫຍັງ ພໍດີບໍ່ໄດ້ເຊັກມາຫຼາຍມື້ເນາະ. ໂອເຄ ໃຜສົນໃຈສາມາດຕິດຕໍ່ມາທາງ WhatsApp Line ຄືເກົ່າເນາະ ຄືເບີຕິດຕໍ່ໃຫ້ໄວ້ ສົນໃຈຕິດຕໍ່ມາໄດ້ເນາະ. ຂໍຂອບໃຈ.